ກາບສະບາຍດີພໍ່ແມ່ພີ່ນ້ອງຊາວໄຮ່ມັນຕົ້ນໄຮ່ມັນເນາະ, ນີ້ໄປພໍ້ກັນແດ່ກັບທາງທີມງານ ນີ້ມາເລາະສວນທາງຫຼັງເນາະ, ຫຼັງຈາກທີ່ໄປທາງໄປວັດ ຟ້າລົມຝົນຕົກແຮງ ມັນສຳປະຫຼັງເຮົາກະລົ້ມຫຼາຍເນາະ ເພາະວ່າໃນປີນີ້ທາງສວນຂອງເຮົາຕັດສຳພັນຫຍ້າເນາະ, ສຳພັນແນວປູກ ແນວ 30 ເຊັນ 40 ເຊັນກໍມີເນາະ, ເລີຍເວລາລົມພັດມາ ເຊລົ້ມລົງເນາະ. ຫຼາຍປີຜ່ານມາເຮົາເຄີຍປູກ ແຕ່ບໍ່ເຄີຍຕັດຍາວ 20 ເຊັນ, ແຕ່ປີນີ້ເພິ່ນມັນແດດແຮງ ເລີຍຕັດຍາວ ຕາຍ ແຕ່ມັນບໍ່ກ່ຽວເນາະ, ຖ້າລາມັນເຮົາສົມບູນ ມັນກໍດີຄືເກົ່າເນາະ. ນີ້ກໍເລີຍເອົາມາປີແລ້ວ ເລີຍມາເລາະ ມາຫາຍໍມັນ ເປັນເຫງົ້າມັນ ໂຕທີ່ມັນລົ້ມມັນປີ້ນເນາະ, ມັນບໍ່ຄ່ອຍງາມປານໃດ. ນີ້ພວກແຖວເປັນພຶດສະພາເນາະ, ຕົ້ນພຶດສະພາ ແລ້ວມັນເປັນໂພນເນາະ ເລີຍງາມແດ່ຈັກໜ້ອຍ. ແລະ ແຕ່ຂ້າງຫຼັງແບບນີ້ປູກແຖວກາງເດືອນເມສາ ແລ້ວກະໂຈະແນ່ເນາະ, ມັນແດດໄດ້ໄລຍະ ເຮົາປູກທີ່ນັ້ນ ມັນລາເລີ່ມໃນຊ່ວງເດືອນພຶດສະພາ ຕາຍແລ້ວ ມັນບໍ່ງາມເທົ່າໃດເນາະ, ເປັນດິນແຄມຮົ້ວ ໃກ້ຮົ້ວ. ວ່າງານເປັນສວນເຂົາເຈົ້າເນາະ, ນີ້ເມື່ອກ່ອນກໍລົ້ມເບິດເນາະ, ລົ້ມເບິດເລີຍ. ທາງພໍ່ເພິ່ນມາຍໍມາແປງຊ່ວງຫຼັງມາ ມາເຈາະຄືນເພິ່ນ ຍໍແປງເນາະ. ໂອ້ ເຮັດເບິ່ງ ຜູ້ເຮັດຫຍັງເນາະ ເອົາເລີຍ. ແລ້ວມັນກະ ເພາະວ່າເຮົາປີນີ້ບໍ່ໄດ້ເສຍ ບໍ່ໄດ້ຫັກຫຍັງເລີຍ ຄັນລຳ ເພາະວ່າທາງສວນນ້ອງເພິ່ນ ທາງສວນນ້ອງມັນຕາຍຫຼາຍເນາະ, ເຮົາເລີຍວ່າປະໃຫ້ນ້ອງມາຫັກເອົາ ແມ່ຊຳ ແຕ່ວ່າມາຫັກເອົາບໍ່ໄດ້ເປັນໃດ ຄືຝົນຕົກເນາະ, ຟ້າລົມຝົນຕົກກໍພາກັນປັກດຳນາ ເລີຍບໍ່ໄດ້ມາຫັກເອົາເນາະ ເລີຍຍັງຫຼາຍ. ດຽວເຮົາຈະຕັດເນາະ ຍັງເຫຼືອສອງ ໜຶ່ງເນາະ, ອັນນີ້ມີສາມ ສີ່